ອົາ ຕອນນີ້ກຳລັງທຳການໄຖເນາະ ອາຈານທອງມາ ເຄຍມາເນາະ. ບ່ອນລົມ ບ່ອນທີ່ວ່າບໍ່ໄດ້ລົມເນາະ ບ່ອນລົມກໍຈະມີສາມຄົນຍູ້ຊ່ອຍ ດຶງຊ່ອຍ ງັດຊ່ອຍເນາະ. ເບິ່ງພີ່ນ້ອງ ວິທີການໄຖນາຂອງອາຈານສອນເນາະ ເບິ່ງເພິ່ນແຫວນແບບນັ້ນເອົາເນາະ ນາ ຊຸບເປີ 100 ພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງເນາະ. ມື້ນີ້ກໍຮອດລະດູຮອດຍາມເນາະ ມາກັບບ່າວຄຳຄືເກົ່າພີ່ນ້ອງ. ແມ່ນໆ. ມື້ນີ້ກໍພາກັນມາໄຖນາເນາະ ນີ້ ມື້ຄືນນີ້ກໍຝົນຕົກເນາະ ຝົນຕົກໜ້ອຍໜຶ່ງພີ່ນ້ອງ ກໍເລີຍພາກັນມາໄຖນາເນາະ. ມາຮັບຊົມນຳກັນພີ່ນ້ອງ. ຕອນນີ້ກຳລັງຊິມ້າງຕີນລົດໄຖເນາະ. ແນ່ ກູເຫັນວ່າລົດຍັງແນ່ ລົດພວກມັນ ລົດໂຮງງານ. ເອົາ ສຳເລັດບັດນີ້ ຫາກໍສຳເລັດ ປ່ຽນຕີນພີ່ນ້ອງ ລົງຕາທຳອິດນີ້ເລີຍ. ຊິລົງໄດ້ບໍ່? ຫຍ້າຫຼາຍເດນີ້. ເອົາ ທີມງານມາຊ່ອຍເປັນສີ່ຄົນເນາະ. ໄຖແຖວເທິງພຸ້ນກ່ອນເດີ ເອົາໄຖແລ້ວແຖວພຸ້ນເຮີໄດ້ນ້ຳ ຈັ່ງໄຖເບິ່ງນີ້ ຈັ່ງປ່ອຍນ້ຳອອກເຮີ. ໂອ້ ໝໍນີ້ ເບິ່ງ ຄັນເຮົາໄຖໄດ້ ເຮົາກໍມີເອາະນຳເຮີ. ເຮົາລອງໄຖເບິ່ງກ່ອນເທົ່ານີ້ກະ. ເອົາໄຖຜ່ານກ່ອນ. ເອົາ ຄັນວ່າບ່າວຄອນກັບບ່າວຄຳນີ້ໜ້າຈະບໍ່ໄດ້ປານໃດແຫຼະ ເພາະວ່າບໍ່ເຄີຍພີ່ນ້ອງເອີຍ. ນີ້ກະມີສ່ຽວສອນເພິ່ນມາເນາະ ເພິ່ນເຄີຍໄຖນາເນາະ. ພາດເທິງໆພຸ້ນກ່ອນ. ເສັ້ນຍາວບັດໆເລີຍ. ເນີ ຈ້າເຈີເດ້ນີ້ເດ້. ຕອກບັດເລີຍ ມີຫຍ້າບໍ່ທັນເຕັມເລີຍ. ອາໄສໄປໃຫ້ເຈົ້າເມຍເອົານຳເດ້. ແມ່ນມັນຈ້າເລີຍບັດໄໝ? ມັນຈ້າເລີຍ. ເອົາ ຕອນນີ້ກຳລັງທຳການໄຖເນາະ ອາຈານທອງມາ ເຄຍມາເນາະ. ບ່ອນລົມ ບ່ອນທີ່ວ່າບໍ່ໄດ້ລົມເນາະ ບ່ອນລົມກໍຈະມີສາມຄົນຍູ້ຊ່ອຍ ດຶງຊ່ອຍ ງັດຊ່ອຍເນາະ. ຈຸດນີ້ແຫຼະທີ່ມັນລົມ ລົງເລິກອີ່ຫຼີພີ່ນ້ອງ ດິນໜຽວ ລົມຊ້ຳອີກ ຍາກເນາະ. ປ່ຽນເດີ ເມື່ອຍເດີ. ເອົາ ພີ່ນ້ອງ ມື້ນີ້ແມ່ນເຮົາຈະໄຖໃຫ້ໄດ້ສີ່ຕາຊື່ໆເນາະ ສີ່ຕາ ແລ້ວກະຫ້າຕານ້ອຍພີ່ນ້ອງ ເພາະວ່າສອງຕາແມ່ນ ນີ້ເຮົາເສຍຫຍ້າຮຽບຮ້ອຍແລ້ວເນາະ ເພາະວ່າມັນລົ້ມນະ ລົດໄຖລົງບໍ່ໄດ້ ກໍເລີຍເສຍຫຍ້າເອົາ ສຳເລັດໄປສອງຕາເນາະ ເສຍຫຍ້າ ແລ້ວກະເມື່ອວານນີ້ບ່າວຄອນຂຸດເອົາແດ່ເນາະ ມື້ນີ້ກໍເລີຍໄຖໃຫ້ໄດ້ແຕ່ສີ່ຕາ ຫ້າຕາກັບຕານ້ອຍເນາະ ກໍຖືວ່າສຳເລັດມື້ນີ້ເນາະ ຄັນວ່າຮຽບຮ້ອຍເຮົາໄຖເນາະ ຢ້ານແຕ່ລົດໄຖມັນຄາເນາະ ຍັງມີບ່ອນລົ້ມຢູ່ພີ່ນ້ອງເອີຍ ຢ້ານແຕ່ມັນຄາ ກໍເລີຍຊ້າເນາະ ກະປະມານໃຊ້ສອງມື້ແຫຼະ ຄັນຖ້າວ່າລົດໄຖຄາເນາະ ຕາໂຕນີ້ກັນນີ້ ເຮົາຈະຄາດເອົາ ເພາະວ່າມັນໄຖບໍ່ໄດ້ ມັນລົ້ມພີ່ນ້ອງ ແຕ່ວ່າເລື່ອງຄາດຍັງພໍໄດ້ຢູ່ ກໍມາເບິ່ງນຳກັນພີ່ນ້ອງເນາະ ວ່າມັນຊິຄາ ຫຼືບໍ່ຄາເນາະ ຖ້າວ່າມັນບໍ່ຄາກໍໜ້າຈະສຳເລັດມື້ນີ້ແຫຼະ ຖ້າວ່າບໍ່ຄາເນາະ ຄັນວ່າຄານີ້ ໂອ້ ຊ້າເລີຍ ຄັນວ່າມັນຄາຫຼາຍບ່ອນນີ້ ເມື່ອຍເນາະ ໜ້າຈະມື້ອື່ນພຸ້ນແຫຼະສຳເລັດ ຄັນມັນຄານະ ຄັນບໍ່ຄາຖືວ່າໄດ້ກັບບ້ານເນາະ. ເອົາ ມາຮັບຊົມນຳກັນພີ່ນ້ອງ ວ່າມັນຊິເປັນແບບໃດແບບໃດເນາະ. ເອົາ ຕອນນີ້ກໍຄາດກ່ອນພີ່ນ້ອງເອີຍ ເພາະວ່າທາງພຸ້ນມັນໄຖບໍ່ໄດ້ເນາະ ຫຍ້າມັນຮົກເນາະ ມັນມັກໄຖບໍ່ປິ່ນເລີຍພີ່ນ້ອງເອີຍ ມັນຄາຕະຫຼອດເນາະ ກໍເລີຍຄາດເບິ່ງນີ້ກ່ອນ ເພາະວ່າຄາດໃຫ້ມັນເປື່ອຍ ແລ້ວກໍຊິເປັ່ງນ້ຳອອກ ແລ້ວກໍຊິໄຖບ່ອນນ້ຳເລິກພຸ້ນເນາະ. ມາ ພັກຜ່ອນກ່ອນ ກິນນ້ຳກ່ອນ ກິນນ້ຳກ່ອນ. ເອົາ ຕອນນີ້ກໍ ກະຈົກເອງເນາະ ຫົວໜ້າທອງມາກຳລັງໄຖຢູ່ພີ່ນ້ອງ ປ່ຽນກັນ ປ່ຽນກັນຂຶ້ນ ປ່ຽນກັນລົງ ເພາະວ່າສີ່ຄົນເນາະ ສີ່ເທິກພີ່ນ້ອງເອີຍ. ທາງນີ້ກໍພັກຜ່ອນກ່ອນນີ້ ນີ້ທາງອາຈານໃຫຍ່ເຮົາກໍພັກຜ່ອນເນາະ ຮອດເວລາຈັ່ງລົງປ່ຽນ. ຍັງທາງໜຶ່ງ ຫຍ້າຮົກ ຫົວໜ້າເພິ່ນວ່າຕັ້ງຄາດແບບນີ້ກໍກວາດຫຍ້າກ່ອນຈັ່ງໄຖຕໍ່. ເອົາ ຖ້າເບິ່ງເນາະ ວ່າມັນຊິໄດ້ຜົນຫຼືບໍ່. ຄາດຕົວນີ້ແລ້ວກ່ອນ. ເອົາ ຕອນນີ້ກໍປ່ຽນກັນຂຶ້ນ ປ່ຽນກັນລົງແລ້ວເນາະ. ອາຈານໃຫຍ່ເຮົາເນາະ ລົງໄປຕໍ່ ອາຈານສອນ ເບິ່ງກະໂຕນ້ອຍໆ ແຕ່ວ່າເພິ່ນໂຊເຟີລົດໄຖໂດຍສະເພາະ ເຊັມເດ້ພີ່ນ້ອງເອີຍ ບໍ່ທຳມະດາເດ້. ເບິ່ງພີ່ນ້ອງ ວິທີກ ການໄຖນາຂອງອາຈານສອນເນາະ ເບິ່ງເພິ່ນແຫວນແບບນັ້ນເອົາເນາະ ນາຊຸບເປີ 100 ພີ່ນ້ອງເອີຍ. ນາ ບໍ່ທຳມະດາເດີ. ສຸດຍອດຫຼາຍພີ່ນ້ອງ. ເອົາ ຕອນນີ້ກໍໃກ້ຊິສຳເລັດແລ້ວເນາະ ສຳເລັດກໍຊິພາກັນລຸຍເບື້ອງນັ້ນຕໍ່ ເພາະວ່າມັນຫຍ້າຮົກເບື້ອງນັ້ນເນາະ. ທາງນີ້ກໍສຳເລັດແລ້ວແຫຼະ. ເອົາ ຕອນນີ້ກະທີມງານລົດໄຖເຮົາກະໄດ້ໄປເອົາອັນໂຕໄຖຮະ ໂຕໄຖໝາກດຽວຫັ້ນເນາະ ໂຕມັນເປັນໝາກດຽວຫັ້ນ ໂຕນີ້ຫັ້ນ ໂຕນີ້ມັນໄປບໍ່ໄດ້ເນາະ ມັນຫຍ້າຮົກ ກໍເລີຍໄປເອົາໂຕໄຖໝາກດຽວອີກເນາະ. ດຽວນີ້ກະ 11 ໂມງຍັງແລ້ວ ແຕ່ຕາດຽວກະຍັງບໍ່ແລ້ວຊ້ຳ. ຊິໄຫວຢູ່ບໍ່ມື້ນີ້ບໍ່? ສີ່ຕາເນາະ ຊິສຳເລັດໃຫ້ຢູ່ບໍ່ມື້ນີ້ບໍ່ ພີ່ນ້ອງເອີຍ? 11 ໂມງແລ້ວ 11 ໂມງຍັງແລ້ວ ຕາໜຶ່ງກໍຍັງບໍ່ແລ້ວຊ້ຳ. ມັນຍາກ ເພາະວ່າດິນມັນໜຽວ ພີ່ນ້ອງເອີຍ ແລ້ວກະຫຍ້າມັນຮົກແດ່ ກໍເລີຍໄຖບໍ່ໄດ້ເນາະ ໝາກໄຖໂຕນີ້ ກໍເລີຍໄດ້ໄປເອົາໝາກໄຖໝາກດຽວອີກ. ທີມງານເຮົາກໍກຳລັງປັບແຕ່ງຢູ່ເນາະ. ໂອເຄ. ພີ້ເລີຍກໍໄດ້ເດີ ພີ້ເລີຍກໍໄດ້ພີ້ ສິ່ງນີ້ເລີຍກໍໄດ້ນີ້. ກະແຕະໂລະໂລດດັງ ຄັນກະແຕະ ກະແຕະ ແຕະແລ້ວກະແຕະເລ່ງອີກ ເຕະເຈາະໄທກັນເລີຍ ເນີຍອັນຈູດລຶ ບໍ່ໄດ້ບໍ່ພີ່ນ້ອງເອີຍ ເພາະວ່າໝາກໄຖໝາກດຽວ ມັນເປັນຂີ້ຕົມເນາະ ກໍເລີຍມັນອັນນັ້ນໂພດ ມັນປັກລົງເລິກໂພດພີ່ນ້ອງ. ບໍ່ໄດ້ບໍ່ ໃສ່ໝາກໄຖໂຕນັ້ນຄືເກົ່າເນາະ ຄ່ອຍໄຖເອົາ. ເບິ່ງພີ່ນ້ອງ ຕ້ອງໄດ້ຂັບລົດໄຖສອງຄົນເນາະ ເພາະວ່າມັນຄາຕະຫຼອດພີ່ນ້ອງເອີຍ. ນີ້ ລົງໄປເສີມອີກຄົນໜຶ່ງເນາະ ເພາະວ່າເຈາະແລ້ວກະກີ້ໄວ້. ປ່ຽນ ປ່ຽນ. ບໍ່ໄຫວ ເມື່ອຍ. ຈັກໜ້ອຍນີ້ກໍບ່າວຄອນອີກຊິລົງໄປ. ຜູ້ໜຶ່ງນີ້ຖືວ່າ ໂອ້ ບໍ່ຢາກລອດແລ້ວຄັບ ຕ້ອງໄດ້ຍົກຂຶ້ນຕະຫຼອດ. ອ້ ພີ່ນ້ອງເອີຍ ເມື່ອຍເລີຍ ຕ້ອງໄດ້ໃຊ້ສອງຄົນຂັບເນາະ. ເມື່ອກີ້ນີ້ກະບ່າວພອນສອງຄົນກັບບ່າວຄຳເນາະ. ໂອ້ ຈົນຢາກເປັນລົມເລີຍ ເລີຍປ່ຽນນັ້ນ. ພັກກ່ອນ ພັກກ່ອນ. ປ່ຽນເຂົາ ເຂົາເມື່ອຍກະປ່ຽນບ່າວພອນອີກ. ໄປຮອບໜຶ່ງນີ້ ໂອ້ ພັກຜ່ອນ ຮອບໜຶ່ງພັກຜ່ອນ ບໍ່ໄຫວ ດິນມັນໜຽວ ແລ້ວກໍມັນມີຫຍ້າເນາະ. ໂອ້ ເມື່ອຍເລີຍ 11 ໂມງແລ້ວ ຍັງບໍ່ແລ້ວຮອດຕາໜຶ່ງຊ້ຳ. ອ້າວ ພີ່ນ້ອງເອີຍ ຕອນນີ້ກໍ 11 ໂມງກວ່າແລ້ວເນາະ ບໍ່ແລ້ວຊ້ຳຕານີ້ ມີແຕ່ໄຖປະຊື່ໆ. ກິນເຂົ້າແລ້ວກໍຈັ່ງຊິພາກັນມາຄາດເນາະ. ໂອ້ ບໍ່ໄຫວ ບໍ່ໄຫວ ພີ່ນ້ອງເອີຍ ໜັກແຮງອີ່ຫຼີ. ໂອ້ ສອງຄົນ ສອງຄົນຈັບລົດໄຖໄປ ໄປໄດ້ຮອບໜຶ່ງ. ໂອ້ ຫຍ້າມັນຮົກອີ່ຫຼີ ຫຍ້າຮົກ ແລ້ວກະດິນ ຂີ້ດິນລົມແດ່. ໂອ້ ດິນໜຽວ ບໍ່ໄປເລີຍ ຕ້ອງໄດ້ສອງຄົນຍົກ ກໍເລີຍບໍ່ແລ້ວເນາະ. ດຽວນີ້ໄຖແລ້ວແລ້ວ ແຕ່ຄາດບໍ່ໄຫວ ຫິວເຂົ້າແລ້ວ ພາກັນຂຶ້ນກິນເຂົ້າກ່ອນ ພີ່ນ້ອງເອີຍ. ໂອ້ ເຫື່ອແຕກເວີຍ ຂຶ້ນກິນເຂົ້າກ່ອນເລີຍເດ້. ເອີຍ ຖ່າຍຄລິບເຂົາຢູ່ ມາເລົ່າໃຫ້ສຸດຕາ ໄຫນຈາເລົ່າໃຫ້ເລົ່າ. ອ້າວ ຮອດໂມງຮອດຍາມກິນເຂົ້າແລ້ວ ຄືແລ້ວນະ. ນີ້ ໂຊເຟີລົດໄຖ ໂຊເຟີເສກ ໂຊເຟີໝົດນີ້ແຫຼະ ໂຊເຟີ. ນີ້ ເຮັດວຽກແມ່ ຖອດແນ່ໝວກ. ໂອ້ ກິນເຂົ້າ ແສງ ໂອ້ຍ ຮອບໜຶ່ງ ເຮັດວຽກແມ່ ຮອບໜຶ່ງປ່ຽນເນາະ ມາຊົນນຳກັນເຈັດຫົກ ເອີຍ ມັນບໍ່ປ່ຽນ. ມາ ມາ ໃສ່ໂຊເຟີ ໂຊເຟີໃຫຍ່ເຮົາ. ໜວດຈົນຊິຫຼົ່ນເອງ. ເພິ່ນຍັງກິນໝາກຕອງຢູ່. ໜວດຄືໜວດຈັນແອະແລ້ວ. ບໍ່ໄດ້ຄືຕ້ອງໝັ່ນແຫຼະ. ແອະຊ່ອງ. ເອົາ ໂອເຄ ພີ່ນ້ອງເນາະ ຫຼັງຈາກກິນເຂົ້າກິນນ້ຳແລ້ວກະມາເຮັດວຽກຄືເກົ່າ ຄາດເນາະ ຄາດແລ້ວກະສຳເລັດເລີຍ ພີ່ນ້ອງເອີຍ ສຳເລັດຕາທຳອິດເນາະ. ເອົາ ໂອເຄ ພີ່ນ້ອງເນາະ ຕອນນີ້ເຮົາກະຊິພາກັນຂຶ້ນຕາເທິງອີກເນາະ ເພາະວ່າຕານີ້ແມ່ນຄາດສຳເລັດຮຽບຮ້ອຍເນາະ. ເອົາ ສຳລັບຄລິບນີ້ ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນ ພີ່ນ້ອງ. ເຈີກັນຄລິບໜ້າເນາະ ເພາະວ່າຄລິບມັນຍາວເລີຍ ພີ່ນ້ອງເອີຍ. ບ່າວຄອນກະຊິຖ່າຍຄລິບຕໍ່ໄປອີກເນາະ. ໂອເຄ ເຈີກັນຄລິບໜ້າ ພີ່ນ້ອງ.